ໂອ້ຍ ທາງນ້ອງສອນວ່າຊິມາເຊົ້າ ໂຕພະລັງ ສາວໆເບິ່ງວ່າ ອັນນີ້ນີ້ ອັນນີ້ເປັນໝູບໍ່ ຄືງົວນີ້ເນາະ? ເປັນໝູບໍ່? ງົວ ຊີ້ນງົວ ແກ່ຄົນທີ່ມາເນາະ ຢູ່ເຮືອນກໍກິນເຂົ້າກິນນ້ຳ ທາງຕູ້ແມ່ເພິ່ນນັ່ງຢູ່ພີ້ພີ່ນ້ອງ ເບິ່ງເຝົ້າກອງໄຟເລີຍທາງຕູ້ແມ່ເນາະ. ເຮືອນລາວ ແຕ່ບໍ່ເຄີຍເຫັນລາວ. ເອີ ບໍ່ເຄີຍເຫັນກັນຈັກເທື່ອ. ໂດຍ. ໂອ້ ຢູ່ບ້ານດຽວກັນນີ້ບໍ່ເຄີຍເຫັນກັນເດີພີ່ນ້ອງເອີຍເນາະ. ຊິອາຍຫຍັງ ຄົນກັນເອງ. ໄປອາດລາດບາດນີ້ພີ່ນ້ອງເອີຍ. ປົກກະຕິນ້ອງເປັນຄົນອາຍເນາະ. ເນາະ. ອັນນີ້ເພິ່ນນີ້ເປັນຄົນອາຍ. ເອີຍ ມຶງນີ້ເພິ່ນ ອັນວ່າຜູ້ສາວແຊວຫັ້ນ. ເອົາມາເບິ່ງຄວາມໜ້າຮັກຂອງນ້ອງໆເພິ່ນມື້ນີ້ພີ່ນ້ອງເອີຍເນາະ. ບ່າວສອນເພິ່ນໃຈພຸດໃຈຈໍ່ຢູ່ດຽວນີ້ພີ່ນ້ອງເອີຍເນາະ. ມື້ໃດເດຊິແລ້ວ ລາວວ່າຊິເມືອເດ ລາວວ່າ. ແຕ່ຄືບ່າວບຸນວ່າຢູ່ເນາະ ອັນບ່າວບຸນບຸນປ່າວ່າຢູ່ ຄັນມີລົດເມືອແລ້ວປານນີ້ລາວວ່າ. ໂອ້ຍ ເມືອງ່າຍໄດ໋ມື້ນີ້ໄດ໋ເນາະ ເຈົ້າມາບໍ່ທັນຍໍເສົາເດ້. ເຈົ້າຕ້ອງຍໍເຂົ້າຊ່ອຍເພິ່ນກ່ອນ ມາເປາະຢູ່ໃນກ່ອນໄດ໋. ນີ້ເດ້ ເອົານ້ອງ ເອົາລົງກ່ອນ. ມາຫຍັງອັນນີ້? ເອົານີ້ ໃຫ້ນ້ອງສອນເພິ່ນຍໍ. ຈັບ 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 ເອີ ໂອ້ຍ. ມາຮັບຊ່ອຍແດ່ ຮັບຊ່ອຍແດ່ ເອົາເວົ້າ ຄືເຈົ້າເວົ້າເມື່ອກີ້ນີ້ຢູ່ ເຈົ້າເວົ້າກີ້ນີ້ ເຈົ້າເວົ້າຫຍັງເກາະ? ວ່າຫຍັງ? ໜ້າກິນຈັງເລີຍ ໜ້າກິນ. ກະມານາງສອນ ໄປໆ ເພິ່ນມານີ້ບໍ່ຕ້ອງຢ້ານ FC ບອກວ່າບໍ່ຕ້ອງຍິ້ມ ເຮັດຄຶ້ມໄວ້ລະວ່າ. ເອົາເນາະ ມາແບບເຮັດເອີ່ງເຕີງລຽບຮ້ອຍເດ້ພີ່ນ້ອງເອີຍເນາະ. ຢູ່ເຊໂປນໂດນນ້ຳຈົນຊິຖ້ວມເນາະ ຢູ່ພີ້ເພິ່ນວ່າບໍ່ມີຝົນເນາະ. ໄປພຸ້ນ ລົງໄປຍໍນຳເພິ່ນຈັກໜ້ອຍໜຶ່ງ ບ່າວສອນ. ໂດຍ ຍໍຈົນແລ້ວ ຍໍ ປະໃຫ້ຍໍນຳດີກວ່ານີ້ເນາະ. ໂອ້ ບໍ່ກ້າຍ່າງເຂົ້າມາເລີຍນີ້. ບໍ່ຕ້ອງອາຍ ບໍ່ຕ້ອງອາຍແລ້ວວ່າ. ໂອ້ ໄທໃສ່ກັນເລີຍເດ້ບາດນີ້. ສະບາຍດີເດີທາງນີ້ ສະບາຍດີ ສະບາຍດີເນາະ. ເອົາ ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ເນາະ ພໍ້ກັນບັນຍາກາດ 7 ໂມງເຊົ້າພີ່ນ້ອງເອີຍ. ເພິ່ນກໍຟ້າວອັນຍໍແດ່ ເພາະວ່າຢ້ານຝົນຕົກເດ້ເນາະ. ເພາະວ່າຢູ່ທາງເຊໂປນໝ່ອງເຮົານອນພຸ້ນ ໂອ້ຍ ຝົນພີ່ນ້ອງເອີຍ ຝົນແທ້ຝົນວ່າ. ອັນນີ້ຖືວ່າເທວະດາ ເວົ້າຖືກຢູ່ບໍ່ພີ່ນ້ອງເອີຍເນາະ ເທວະດາຮັກແພງຢູ່ເດ້ນີ້ພີ່ນ້ອງ. ເພິ່ນມາແຕ່ 6 ໂມງ. ຮຽບຮ້ອຍແລ້ວເນາະ ເອີ່ງເຕີງຢູ່ບາດນີ້ພີ່ນ້ອງ ຫົກເສົາເຈັດເສົາ. ນ້ອງນ້ຳໄດ້ທັນຢູ່ບໍ່ເຈົ້າ? ໄດ້ທັນ ເຮົາຈົນໄປນອນເຮືອນລະນ້ອຍ ບໍ່ທັນຊັ້ນ. ໂອ້ຍ ມານອນພີ້ເລີຍ. ແມ່ນ ເຮັດກິນຊ່ອຍເພິ່ນເດ້. ສາມສາວບໍ່ລໍຖ້າ ສະບາຍດີທັງນ້ອງນ້ຳ ນ້ອງນ້ອຍເນາະ. ເລີກຂຶ້ນບໍ່ເພິ່ງ ບໍ່ເພິ່ງ. ເອົາ ຂໍໂທດຂໍອະໄພພີ່ນ້ອງເອີຍ ມາບໍ່ທົ່ງບໍ່ທັນມື້ນີ້ເນາະ. ບໍ່ໄດ້ຍໍຊ່ອຍຈັກຕົ້ນເລີຍພີ່ນ້ອງເອີຍເນາະ. ຕາຍຄັກພີ່ນ້ອງເອີຍເນາະ. ຕອນນີ້ກໍຫາກະ 7 ໂມງໜ້ອຍໆ ແຕ່ວ່າຊາວບ້ານເພິ່ນຍໍແຕ່ເຊົ້າເນາະ. ບໍ່ທົ່ງບໍ່ທັນກໍບໍ່ເປັນຫຍັງພີ່ນ້ອງເອີຍ. ຮະ ເບິດບ້ານເລີຍບໍ່? ໂທ້ ພີ່ນ້ອງເອີຍ ມັນຈະ ພາແຕ່ 15 ຄົນ. ເພາະວ່າບໍ່ໜັກປານໃດດອກ. ຢ່ານາ ເຮົາເວົ້າວ່າໝົດລະ ໝົດບ້ານກໍບໍ່ເປັນຫຍັງ. ບໍ່ມີຫຍັງກິນກໍຍໍຊ່ອຍກັນເນາະ. ໂອເຄ ຈະໄດ້ເຮົາທຸກລູກທຸກກັນແຫຼະ. ໂດຍ ເອົາ ພີ່ນ້ອງເອີຍ ມີຢູ່ດອກ ຂອງຢູ່ຂອງກິນ ບໍ່ຕ້ອງຫ່ວງເນາະ. ທາງອັນວ່າອາຈານລາວເຮົາເພິ່ນຈັດການຮຽບຮ້ອຍເນາະ. ໂດຍ ຮຽບຮ້ອຍພີ່ນ້ອງເອີຍເນາະ. ມາກ່ອນໝູ່ເລີຍຂ້ອຍ. ມາຄິດວ່າຝົນຊິຕົກແຮງຢູ່ເຮືອນຕູ້ 7 ປີ. ມືດແຮງເລີຍບໍ່ ມາຊ່ວງປະມານ 5 ໂມງ. 5 ໂມງຂ້ອຍອອກຈາກຫ້ອງ. ມາແລ້ວມືດຂະມົວເລີຍພີ່ນ້ອງ. ຝົນຕົກຢູ່ພຸ້ນ ຢູ່ເຊໂປນຝົນຕົກແຮງ. ໂຕ ຂ້ອຍມາເມື່ອກີ້ນີ້ ຊິເວົ້າບໍ່? ເພາະວ່າເວົ້ານຳຕູ້ຢູ່ ຕູ້ຊິທັນບໍ່ເຮືອນເຈົ້າວ່າ ເພາະວ່າທາງນັ້ນວ່າຝົນຕົກວ່າ ທາງເຊໂປນ. ໂດຍ. ພໍດີວ່າມັນກໍໂປຍປາຍລົງມາຢູ່ວ່າຈັນ ແຕ່ວ່າມັນກໍຍັງລໍຢູ່ ເນາະ ຍັງຊະລໍໃຫ້ລາວຢູ່ ຖືວ່າ ໂອ້ຍ ພີ່ນ້ອງເນາະ ເທວະດາຮັກແພງເດ້ນີ້. ບໍ່ໄດ້ມີຫຍັງຜູກກໍໄດ້ວ່າຈັນ ເຫັນບໍ່? ຕົ້ນເອກຕົ້ນຫຍັງກໍບໍ່ໄດ້ມີ ແບບວ່າຕູ້ລາວບໍ່ໄດ້ກຽມຫຍັງເລີຍ ແບບຈັບຈູດເລີຍເດ້ພີ່ນ້ອງ ບໍ່ໄດ້ມີຫຍັງເລີຍ ເອົາແບບບ້ານໆ ລີ້ລ້ອນ ບອກຕູ້ເພິ່ນ. ເອົາແບບທຳມະຊາດເນາະ ບໍ່ຕ້ອງ ພີ່ນ້ອງເອີຍເນາະ. ຍໍເອົາກ່ອນ ເອົາມື້ເອົາວັນກ່ອນ. ຕາຍສອງໂຕສະຫວ່ານ. ຊື້ໃໝ່ອີກ. ເອົ້າ ພັງສອງໂຕ ໄປຊື້ມາໃໝ່ອີກ ຊື້ມາແທນກັບເຈົ້າໂຕໜຶ່ງ. ໂອ້. ຍັງລະເຮັດຫຍັງ ສະຫວ່ານຈົນຕາຍ. ເອົ້າ ສະຫວ່ານພັງເບິດ ເຮັດເຮືອນຕູ້ນີ້ ຕູ້ບໍ່ໄດ້ຄອບເຈົ້າຖິ່ນເຈົ້າຖານຈັກວ່າ. ເວົ້າເນາະ ຕູ້ຮະ ແມ່ນເບິດຮະ ໂຕທີ່ວ່າມັນຕາຍແລ້ວມັນພັງ. 13 ເນາະ. ເຮົາຂອບຄຸນເທວະດາ. ໂອ້. ເທວະດາຮັກແພງນີ້ເນາະ ຝົນບໍ່ຕົກເນາະ. ຕື່ນເຊົ້າມາກໍ ໂອ້ຍ ເຮືອນປະຕູ 7 ປີນີ້ ຢ້ານບໍ່ໄດ້ຍົກແລ້ວ ລົງກັບທີມງານ. ຄິດວ່າເນາະ. ເຮົາເຫັນແລ້ວ. ມາທາງພີ້ບັດບໍ່ມີຝົນເລີຍ. ເລີຍມັນມືດຢູ່ພຸ້ນ. ເຫັນຢູ່ ບ່າວບຸນສາລະວັນສົ່ງເຂົ້າກຸ່ມ ພີ່ນ້ອງ ຝົນຕົກແຮງອີ່ຫຼີ. ສວາດ ສວາດເດ້. ທາງນີ້ ຄິດວ່າ ໂອ້ ທາງນີ້ ບໍ່ໄດ້ຍໍດອກມື້ນີ້ວ່າ ໂດຍ ຝົນຕົກໄປຊີ້ ຍໍບໍ່ໄດ້ແລ້ວວ່າ ເນາະ ມາທາງນີ້ເພາະວ່າແຈ້ງຈ່າງປ່າງເນາະ ຝົນຕົກບໍ່ທົ່ວຟ້າເພິ່ນວ່າ. ຝົນຕົກຢູ່ພຸ້ນມາແຮງອັນນີ້ບໍ່ມີເລີຍ. ບໍ່ມີເລີຍເນາະ. ໂອ້ຍ ບຸນຂອງເຈົ້າແລ້ວຊັ້ນນີ້ ພີ່ນ້ອງເອີຍ ມື້ນີ້ເນາະ. ເທວະດາຮັກແພງຄືເພິ່ນວ່າອີ່ຫຼີແລ້ວນີ້. ເຈົ້ານີ້. ຈັກຄົນມາຍໍເຮືອນມື້ນີ້ ນັບຢູ່ບໍ່? ໂອ້ ເຮົາບໍ່ໄດ້ນັບ. ເບິດບ້ານ. 10 ຄົນ ກວ່າ 10 ຄົນ ກວ່າໄດ້ເລີຍເນາະ. ໂອ້ຍ ເຂົາ 30 ບໍ່ໄດ້. ລະດັບ 30 ຕູ້ ໂດຍ ປະມານນັ້ນ ຫຼາຍ ກະແນມວ່າ 15 ຄົນກໍຍັງແບບ ໂອ້ຍ ໂອ້ ຍັງບໍ່ຢາກຂຶ້ນເຮືອນເຈົ້ານະ. ຊ່າງລາວເວົ້າຢູ່ເມື່ອວານນີ້ ລະດັບ 30 ແລ້ວ. ກ່ອນເດີ ເບິ່ງກ່ອນເດີ ພີ່ນ້ອງເອີຍ ຊ່າງເພິ່ນເປັນຫ່ວງຢ້ານວ່າຕໍ່ເສົາບໍ່ນຽບ ສ່ຳນີ້ແລ້ວອ້າຍເອີຍເນາະ. ເບິດເທົ່ານີ້ ເບິດເທົ່ານີ້ ໄດ້ແລ້ວ ໄດ້ແລ້ວສ່ຳນີ້ ນີ້ນຽບປິບເລີຍພີ່ນ້ອງເອີຍເນາະ. ຄັກເນາະ ກະສົມກັບມັນໄມ້ກັບຫີນນີ້ແຫຼະເນາະ. ມັນປະກົບກັນ ມັນກະມີງົກມີງໍນີ້ແຫຼະພີ່ນ້ອງເອີຍ. ໂອ້ຍ ແຕ່ກະໂອເຄເນາະ ນຽບ ນຽບ. ພີ່ນ້ອງເອີຍເນາະ ໂອ້ ຍໍຂຶ້ນແລ້ວເດີ ບັກໃຫຍ່ເນາະ ບໍ່ໄດ້ນ້ອຍຈັກລີ້. ບໍ່ໄດ້ນ້ອຍເດ້ບ່າວຈັນ. ເພາະວ່າ 5 ຄູນ 7 ເນາະ. ໂອ້ ໃຫຍ່ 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 ໃຫຍ່ເນາະ ຍາວ ພີ່ນ້ອງເອີຍ 7 ບໍ່? ແມ່ນ 7. ໂອ້ ນຶກວ່າ 5 ຄູນ 6. ປະມານທາງນັ້ນນະ 5 ບ້ານປະຕູ. 7 ທາງນີ້ 7. ແມ່ນ. ນັ້ນ 5 ຄູນ 7 ເນາະ. ໂອ້. ສະບາຍດີແມ່ຕູ້. ໂອ້ ບັກເອີງເຕີງໜຶ່ງພີ່ນ້ອງເອີຍ ໃຫຍ່ໆ ເນາະ ໃຫຍ່ຄັກ ເຮືອນຫຼັງນີ້. ໂອ້ ເນາະ ເອົ້າ ພີ່ນ້ອງເອີຍ ມື້ນີ້ກະຖືວ່າມື້ສັນວັນດີເນາະ ມື້ດີວັນງາມ ມື້ຍົກມື້ຍໍ ພີ່ນ້ອງເອີຍ ມື້ນີ້ກະມາບໍ່ທົ່ງບໍ່ທັນເນາະ. ໃຊ້ສາຂອງອັນເຮັດຢູ່ເຮັດກິນບໍ່ບາດນີ້? ຢູ່ ອໍ ກຳລັງຊິແລ້ວ ກຳລັງຊິແລ້ວ. ເບິ່ງຜັກຊີ້ນດູຫາ ເນາະ ໄປ ພາຂຶ້ນໄປເບິ່ງທາງອັນຂອງຢູ່ຂອງກິນມື້ກ່ອນ ພີ່ນ້ອງເອີຍ. ກິນເຂົ້າກັນເດີ. ໂອ້ຍ ກິນນີ້ແຫຼະນີ້ ຫິວຢູ່. ໄປສາວເພັນ ໄປນຳກັນ ໄປ. ສະບາຍດີເດີ. ມາພີ້ ມາພີ້ ຊິພາອັນມາຈີບຜູ້ສາວ ບັດນີ້ຢ້ານແລ້ວ ບໍ່ສອນກໍໄດ້. ໂອ້ຍ ໄປ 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 ເບິ່ງແດ່ເຂົາເອີ້ນນະ. ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໄປ ໄປ ໄປເນາະ. ໂອ້ຍ ໝໍນີ້ ຈະອາຍ ແລ້ວຈັ່ງບໍ່ໄດ້ເມຍນຳໝູ່ຈັກເທື່ອນະ ເນາະ. ວ່າຊິມາຍໍຊ່ອຍເພິ່ນກໍບໍ່ໄດ້ຍໍຊ້ຳ. ຕາຍ ບາດນີ້ບ່າວສອນ ພີ່ນ້ອງເອີຍ ນ້ອງສອນເພິ່ນບໍ່ໄດ້ຍໍຊ່ອຍຊ້ຳ ມີແຕ່ຍໍພາເຂົ້າຊ່ອຍເນາະມື້ນີ້ເນາະ. ມາຍໍພາເຂົ້າຊ່ອຍເພິ່ນກໍໄດ້ກັນ. ຕາມກົ້ນຜູ້ສາວນະ. ກຳລັງພັກລາບ. ແລ້ວລະບໍ່? ມີຫຍັງໃຫ້ບ່າວສອນຊ່ອຍໄດ້ບໍ່? ບອກເວົ້າໄວ້ຊັ້ນເດ້ນ້ອງເອີຍ. ມີຫຍັງໃຫ້ບ່າວສອນຊ່ອຍໄດ້ບໍ່? ຊິເວົ້າໄວ້ນັ້ນຕົວະ. ເບິ່ງ ຂຶ້ນເບິ່ງກ່ອນ. ເພິ່ນເຮັດຢູ່ເຮັດກິນຢູ່ພີ້ເນາະ. ສະບາຍດີເດີທາງພີ່ນ້ອງ. ເພິ່ນກຳລັງອັນ ຜັກກຳລັງກ້ອຍກັນຢູ່. ທາງນີ້ນີ້ເພິ່ນມັກເຮັດນະ ອັນແບບມຸ່ນໆເນາະ. ແຊບມຸ່ນ. ແມ່ນເນາະ. ແຊບຫຼາຍ. ລາບມຸ່ນ. ເຮັດເວົ້າລະຢາກເອົາໄດ້ ເຂົ້າໜຽວກັບຂາວໆນີ້. ບໍ່ ລາບນີ້ ໂອ້ຍ. ຄືແບບນີ້ເນາະ ຄື ກິນໃຫ້ຫຼາຍເດີ ກິນໃຫ້ຫຼາຍ. ບໍ່ຈັກມື້ນີ້ຊິກວມສາກບໍ່? ຮະ? ມີບໍ່ ມີບໍ່? ມີແຕ່ເຂົ້າປຸ້ນ. ມີແຕ່ເຂົ້າປຸ້ນ. ເອົາ ໄດ້ ໄດ້ ດຽວຊິຕຳ ດຽວຊິຕຳ. ຢາກເຫັນບ່າວຈັນກວມສາກ ແຊບໄດ້ຊິມືບ່າວຈັນ. ແມ່ນບໍ່? ແມ່ນຕົວະ ແມ່ນຍົວະກິນຂອງກັນ ມັນຊິຈັກອັນ ໃສ່ເຂົ້າປຸ້ນແລ້ວ ຈ້ຳໃສ່ໄກ່ ໂອ້ ແຊບຫຼາຍ ໆ. ນ້ອງເພິ່ນຂໍມາໄປຊີ້ ກໍຕ້ອງຈັດໃຫ້ນ້ອງເພິ່ນຊະແລ້ວຊັ້ນນີ້ ພີ່ນ້ອງເອີຍເນາະ. ເອົາແຕ່ໂຄງສາກພໍເນາະ. ໂຄງສາກ ຢ້ານຄົກແຕກເດ້ຂ້ອຍ ໄດ້ຂ້ອຍເຮັດມື້ນັ້ນຄົກແຕກ. ເສຍດາຍແຕ່ບໍ່ໄດ້ແດດ ມື້ນີ້ຄັນແດດແຮງແຊບ ເນາະ. ນ້ອງສອນ ອັນເຈົ້າ ອັນຕຳເປັນບໍ່ນ້ອງສອນ? ກິນບໍ່ ສີມືຜູ້ບ່າວ ມາເລີຍ ໂຊໄດ້ກ່ອນເດ້ນີ້. ຕຳບັກຫຸ່ງເປັນບໍ່? ຕຳບັກຫຸ່ງເປັນບໍ່? ກິນຢູ່ໄດ້ສີມືຜູ້ບ່າວຄືຊິແຊບ. ຕຳບໍ່ເປັນລາວວ່າ ພີ່ນ້ອງ. ຕາຍແລ້ວ ຊາດບາດນີ້ເນາະ. ໝາກຫຸ່ງມີຢູ່ບໍ່ຊະນ້ອງ? ບໍ່ມີໝາກຫຸ່ງບໍ່? ໜ້າບືນຫົກແຕ່ ມີແຕ່ເຂົ້າປຸ້ນ. ຕຳແຕ່ເຂົ້າປຸ້ນ. ຄັກສະບາຍນີ້ ເຮົາເຮັດດີເດ້ເຂົ້າປຸ້ນ ບໍ່ເຄີຍຕຳເຂົ້າປຸ້ນເດ້ພີ່ນ້ອງເນາະ. ເຈົ້າເຄີຍບໍ່ຕຳເຂົ້າປຸ້ນ? ເຄີຍ. ອາດຈະນ້ອຍນ້ອງຊິໄປຂໍໝາກຫຸ່ງເຂົາ. ມັນກໍຄືຕຳໝາກຫຸ່ງຫັ້ນແຫຼະ. ຊິໄດ້ເຮັດກິນເລື້ອຍຢູ່ດອກພີ່ນ້ອງເອີຍເນາະ ເພາະວ່າເຮັດຢູ່ເຮັດກິນນຳເຮືອນ ອັນວ່າພໍ່ຕູ້ອາເລຍເພິ່ນ ແລ້ວກະຊິພາເຂົານ້ອງໆເພິ່ນນີ້ແຫຼະ ພາກັນເຮັດຢູ່ເຮັດກິນ. ຊອຍຈຸໄດ້ນະ ຊອຍຈຸໜັງ. ກິນບໍ່? ຊອຍຈຸໜັງເດ້. ເອົາ ໃຫ້ເພິ່ນໃສ່ກັນກ່ອນໂລດ ພີ່ນ້ອງເນາະ. ເຫັນແລ້ວຮ້ອງໆ ຈອກໆ ບາດນີ້. ເອົາ ດຽວໃຫ້ເພິ່ນ ອັນວ່າ ອັນນີ້ນີ້ ອັນນີ້ເປັນໝູບໍ່ ຄືງົວນີ້ເນາະ? ເປັນໝູບໍ່? ງົວ. ຊີ້ນງົວ. ແກ່ຄົນທີ່ມາຍໍເຮືອນກໍກິນເຂົ້າກິນນ້ຳ. ທາງຕູ້ແມ່ເພິ່ນນັ່ງຢູ່ພີ້ ພີ່ນ້ອງ. ເບິ່ງເຝົ້າກອງໄຟເລີຍທາງຕູ້ແມ່ເນາະ. ໂອ້ຍ ໄປບໍ່ເປັນເລີຍທາງນີ້ ຕາຍຄັກ. ຄົດເຂົ້າ ຄົດເຂົ້າບັດນີ້ເນາະ. ພໍດີໄດ໋ນີ້ ອັນເຈົ້າກັບທາງນ້ອງນ້ຳນີ້ເປັນຍາດກັນທາງໃດ? ຍາດທາງພໍ່. ທາງພໍ່ເນາະ. ທາງແມ່. ອໍ ບໍ່ສອນໃນທາງພໍ່ ທາງນັ້ນທາງແມ່. ແມ່ບໍ່? ອັນເຂີນນີ້ ເຂີນສອງຄົນແລ້ວເນາະ. ໂອ້ ສອງຄົນພຸ້ນ ຂ້າງໃນພຸ້ນ. ເຂົ້າບໍ່? ມາພີ້ ມາ ຢ່າມາ ຢ່າມາ. ລາວແຮ່ງໄປບໍ່ເປັນນີ້ ຄືຫຍອກເນາະ. ໂອ້ຍ ລາວຊິຕົກເຮືອນແລ້ວ. ຕົກເຮືອນແລ້ວເດ້ບາດນີ້. ເຂີນຜູ້ສາວ ເນາະ. ລາວເຂີນອີ່ຫຼີໃດ ນ້ອງຫຼານ້ອຍ. ຈ້ອງໜ້າກັນໄດ້ດູ. ໄປແລ້ວ ຊາດໄປນີ້. ໂອ້ຍ ຕາຍຄັກກວ່ານີ້. ໄປບໍ່ເປັນເລີຍ. ເຄີຍເຫັນລາວຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນແຕ່ເຮືອນລາວ ແຕ່ບໍ່ເຄີຍເຫັນລາວ. ບໍ່ເຄີຍເຫັນກັນຈັກເທື່ອ. ໂດຍ. ໂອ້ຍ ຢູ່ບ້ານດຽວກັນນີ້ບໍ່ເຄີຍເຫັນກັນເດ້ພີ່ນ້ອງເອີຍເນາະ. ຊິອາຍຫຍັງ ຄົນກັນເອງ. ໄປອາດລາດບາດນີ້ພີ່ນ້ອງເອີຍ. ປົກກະຕິນ້ອງເປັນຄົນອາຍເນາະ. ເນາະ. ອັນນີ້ເພິ່ນນີ້ເປັນຄົນອາຍ. ເອີຍ ມຶງແນ່ເພິ່ນ ອັນວ່າຜູ້ສາວແຊວຫັ້ນ ບໍ່ສອນ. ຂຶ້ນມາແມ່ ມາແມ່. ລົງໄປນຳມາຢູ່ຫັ້ນ. ອາຍຄັກ. ຊິບໍ່ແລ່ນຮອບທົ່ງບໍ່ພີ່ນ້ອງ? ເພິ່ນຍໍເສົາບໍ່ໄດ້ ຊິມາຍໍເຂົ້າຊອຍມື້ນີ້. ໄດ້ ແຕ່ນ້ອງບໍ່ໄດ້ອາຍເດ້. ໂອ້ຍ ກົວລະ ກົວລະ. ຈັກວ່າຊຸມເຈົ້າພໍກຸ່ມຈັກເນາະ ນ້ອງເພິ່ນຜູ້ດຽວເດ້. ເອົາ ມື້ວານນີ້ນ້ອງກໍບໍ່ໄດ້ອາຍເນາະ ມື້ວານນີ້ເພິ່ນຍັງພົບນ້ອງ. ສາວໃສ ຜູ້ສາວຢູ່ເທິງ. ໄປລົງ ໄປລົງໄປ ລົງລ່າງໄປ ເນາະ. ເອົາ ມາ ໃຫ້ເພິ່ນນັ້ນເນາະ ເຮັດຂອງກິນກ່ອນ ຈັ່ງມາຍໍຊອຍເພິ່ນເນາະ. ໃສນະ ເອົາ ທີ່ທາງອັນນີ້ທາງແມ່. ໂອ້ຍ ສະບາຍດີ. ສາວໆເພິ່ນມານອນພີ້ເລີຍບໍ່ມື້ຄືນນີ້? ນ້ອງນ້ຳ ແມ່ບໍ່ໄດ້ນອນນະ ລູກສາວແມ່ຕື່ນແຕ່ 2 ໂມງບໍ່. ໂອ້ ເຂົ້າໃຫ້ລາວ ໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນເນາະ. ຢືມເຮືອນຄົວຂອງນ້ອງ ຊື້ຂອງກອກຂອງກິນໃຫ້ເພິ່ນ. ໂອ້ ໂດຍ ພີ່ນ້ອງເອີຍ ໃຄແຕ່ຝົນບໍ່ຕົກເນາະ. ໂດຍ ຢູ່ພຸ້ນ ໂອ້ຍ ຝົນຕົກແຮງເນາະ ມາຍໍນຳກັບບໍ່ທັນມື້ນີ້ພີ່ນ້ອງເອີຍເນາະ ຝົນຕົກແຮງຊ້ຳ. ໃຈດີເດີພີ່ນ້ອງເອີຍເນາະ ແມ່ນ້ອງອັນຫຼ້ານ້ອຍເພິ່ນອັນນີ້ເນາະ. ດຽວຊິຍໍເຂົ້ານຳກັນເນາະແມ່ເນາະ. ເບິ່ງ ເບິ່ງໄປອັນ ຮັກແພງກັນ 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 ເດີເນາະ ຮູ້ຈັກກັນແມ່ນເນາະ. ໂອ້ຍ ຂາຄືສັ່ນເນາະ. ໃຜສັ່ນ? ຂາ ໂອ້ຍ ໜຶ່ງສອງ ໂອ້ຍ ຕາຍຄັກບາດນີ້ເນາະ. ແນວນີ້ເລີຍເນາະ ນີ້ເນາະ. ເອີ ຕາຍຄັກ ຕາຍຄັກ. ບໍ່ ຄຳມີລົດນີ້ເມືອແລ້ວຕອນນີ້ ບໍ່ຢູ່ແລ້ວຕິ ບໍ່ຢູ່ແລ້ວ ລາວ ເຄີຍ ອັນຖາມແນ່ນ້ອງ ອັນເຄີຍເຫັນລາວຢູ່ບໍ່ ປົກກະຕິ? ເຄີຍແຫຼະ ລາວເຫັນນ້ອງຜ່ານ ຂໍອະນຸຍາດຕິດໄມເພິ່ນແດ່ເນາະ. ແຕ່ນ້ອງບໍ່ເຄີຍເຫັນເພິ່ນ ເຫັນແຕ່ເຮືອນ. ເອີ ເຄີຍເຫັນຢູ່ເຮືອນເນາະ. ເຫັນຫຼັງຄາຍັງດີຕິ. ແມ່ນ ເຫັນໜ້າເຫັນຫຼັງຄາເຮືອນກໍພໍຢູ່ບໍ່? ມື້ໜ້າລອງຊິເບິ່ງຫຼັງຄາ. ໂອ້ຍ ຜູ້ສາວ ຜູ້ສາວເວົ້າເປັນແນ່ເນາະ. ລາວຢ້ານເຂົ້າບາດນີ້ ຈາກທີ່ເຄີຍຍິ້ມ ບາດຊິບໍ່ຍິ້ມຊ້ຳພີ່ນ້ອງເນາະ. ອາໂຍ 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 ເຈີນ້ອງນ້ອຍຄັກແລ້ວເນາະ. ນະ ທາງແລ້ວບາດນັ່ງປູກເປເນາະ. ນັ່ງປູກເປນ້ອຍ ນອນຖ້າບໍ່? ວ່າປານໃດເດ້ຊິຜ່ານມາ. ຄອຍທາງເດີບາດນີ້ເດີ ນ້ອງຊອນ. ເວລາລາວຜ່ານໄປເຮືອນເຈົ້າ ເຈົ້າກໍແຊວຄືນໂລດເດີບາດນີ້. ນ້ອງລານ້ອຍນີ້ຄືຊິຈອດລົດຖາມເດີບາດນີ້. ແຊວກັບນ້ອງບໍ່ຢ້ານ. ເອີ ຖາມແດ່ຕອນນີ້ເປັນຈັ່ງໃດ ຄວາມຮູ້ສຶກຕອນນີ້ເປັນຈັ່ງໃດ? ບອກອ້າຍເບິ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງເດ້. ຊິວໆ ຊິວໆ ກິນເຕັມເລີຍເນາະ. ຢ່າ ມຸ້ຍຖືກຄູ່ແລ້ວບາດນີ້ ເອົ້າ. ບໍ່ທຳມະດານະ ພໍ່ໜຸ່ມຄົນນີ້ບໍ່. ເຫັນວ່າລາວບໍ່ເວົ້າ ປະຊິວ່າລາວບໍ່ປາກໄດ້ຫັ້ນເນາະ. ພໍ່ໜຸ່ມຄົນນີ້ກໍເກັ່ງເໝືອນກັນນະເນຍ. ເອີ ໄມ່ໄດ້ເກັ່ງ ກໍພໍພູດໄດ້. ໄດ້ໆ ເອົາ ບາດນີ້ ເອົາມວຍຖືກຄູ່ວ່ານີ້ນະ ບາດນີ້ ຕາຍ ໄມ່ໄດ້ເກັ່ງນະ ກໍພໍພູດໄດ້. ໂອ້ ບໍ່ດັບເບີ. ເຮັດນ້ອງລະນ້ອຍຊິເຂີນຄືນລະບາດນີ້ ບໍ່ເຂີນ ບໍ່ໄດ້ເຂີນເດ້. ນ້ອງກໍມັກຄົວເປັນປົກກະຕິ. ໄດ້ຍິນອັນທາງແມ່ເຈົ້າເວົ້າມື້ຄືນນີ້ ນ້ອງລະນ້ອຍຕື່ນຕັ້ງແຕ່ 4 ໂມງເຊົ້າແລ້ວວ່າ ນ້ອງນຳມານອນພີ້. ໂອ້ ມາຊ່ອຍເພິ່ນຢູ່ພີ້ເລີຍ ມາຊ່ອຍວຽກເດ້ ເນາະ ໜຶ້ງເຂົ້າໜຶ້ງນ້ຳຊ່ອຍເພິ່ນ. ໂອ້ຍ ແຊບແລ້ວສະມື້ນີ້ອາຫານການກິນເນາະ. ການມີງານຊ່ອຍໆກັນເນາະ ແບບວ່າເພິ່ນກໍສາມັກຄີກັນດີເນາະ. ຕະຫຼົກ ອັນນັ້ນຕະຫຼົກ ໝູ່ບ້ານເພິ່ນ ແລ້ວກໍນ້ອງນ້ຳກໍດີ ເພິ່ນມາຊ່ອຍນ້ອງຫຼ້າເພິ່ນ ບອກເພິ່ນໄວ້ຢູ່ເມື່ອວານນີ້ ເພິ່ນວ່າເນາະ. ໃຊ້ສະບາຍນີ້ອັນ ເນາະ ມີແຕ່ລາບມັນ ລາບຢ່າງດຽວ ແຕ່ລາບຢ່າງດຽວບໍ່ມື້ນີ້? ລາບນີ້ເພິ່ນເອີ້ນຈັ່ງໃດນ້ອງ ບ້ານເຈົ້າ? ລຽບ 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 ລຽບເທາະ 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 ລຽບຕະແກງ ຕະແກງງົວ ຕະແກງງົວເດ້. ເອີ ເປັນເລື່ອງງົວຕະແກງເນາະ. ອາຈໍມາ ລຽບ ລຽບອາຈໍບໍ່ໄດ້ເດ້ເນາະ. ນີ້ຖ້າຍໍເຂົ້າຍໍນ້ຳບາດນີ້ເນາະ. ເບິດແລ້ວ. ມີຊິໃຫ້ອັນແຂກຄົນເພິ່ນນັ່ງຢູ່ບ່ອນໃດນ້ອງນີ້? ນັ່ງໃນເຮືອນນັ້ນແຫຼະ. ອໍ ເຮືອນໃຫຍ່ແລ້ວນີ້ເນາະ. ນັ່ງຢູ່ຂ້າງນອກຫັ້ນເນາະ. ນັ່ງລະບຽງໜ້າບ້ານເລີຍເນາະ. ແມ່ນ ກໍກວ້າງຂວາງຢູ່ໄດ໋ມື້ນັ້ນເນາະ ເຂົ້າໄປກັບທາງລຸງຈັນເພິ່ນເນາະ. ມື້ນັ້ນຍັງຈຳໄດ້ຢູ່ມື້ນັ້ນເນາະ. ຈຳໄດ້ຢູ່ບໍ່ມື້ນັ້ນເຂົ້າໄປນະ? ມື້ທີ່ເຂົ້າໄປມື້ນັ້ນເດ້ ເຂົ້າໄປເຊີໄພຣສ໌ວັນເກີດເຈົ້າເນາະ. ເປັນ ເຄີຍເຂົ້າເທື່ອດຽວນີ້ແຫຼະພີ່ນ້ອງເນາະ. ທາງນ້ອງນ້ຳເພິ່ນກໍມາຢູ່ພີ່ນ້ອງເນາະ. ເຂົ້າເຊົ້າແລ້ວບໍ່? ແຕ່ວ່າບໍ່ໄດ້ກິນເຂົ້າບາດນີ້ ກິນເຂົ້ານຳກັນເລີຍ. ປ້ອນ ບໍ່ກິນ ຄັນບໍ່ກິນ ບໍ່ກິນ ປ້ອນເນາະ ເນາະ ບໍ່ກິນດິບກະຄວັນລະວົງເລີຍ. ເອີ ບໍ່ກິນດິບກະຄວັນລະວົງເລີຍ. ລະວົງວ່າ ລະວົງຫຍັງ ລະວົງສາລະວັນບໍ່? ຢ້ານຜູ້ນີ້ຢ້ານເຕັ້ນບໍ່ເປັນແຮມດອກຜູ້ນີ້ ເບິ່ງຄັກແລ້ວ. ປາ ເຕັ້ນບໍ່ເປັນກໍເຕັ້ນໄປເລີຍ. ເຕັ້ນງຽບໆ ຊິທີ່ວ່າມີຂອງບໍ່ຈັກເນາະ ເກັບໝົກໄວ້ຢູ່ບໍ່ຈັກເນາະ. ໄດ້ເກັບຂອງດີອອກມາເລີຍຫາ. ເອົາມາເບິ່ງຄວາມໜ້າຮັກຂອງນ້ອງໆເພິ່ນມື້ນີ້ພີ່ນ້ອງເອີຍເນາະ. ບ່າວສອນເພິ່ນໃຈພຸດໃຈຈໍ່ຢູ່ດຽວນີ້ພີ່ນ້ອງເອີຍເນາະ. ມື້ໃດເດ້ຊິແລ້ວ ລາວວ່າຊິເມືອເດ້ ລາວວ່າ. ຢ້ານຄືບ່າວບຸນວ່າຢູ່ເນາະ ອັນບ່າວບຸນ ບຸນປ່າວ່າຢູ່ ຖ້າມີລົດເມືອແລ້ວປານນີ້ລາວວ່າ. ໂອ້ຍ ເມືອງ່າຍໄດ໋ມື້ນີ້ໄດ໋ເນາະ ເຈົ້າມາບໍ່ທັນຍໍເສົາເດ້ ເຈົ້າຕ້ອງຍໍເຂົ້າຊ່ອຍເພິ່ນກ່ອນເນາະ. ຍໍເສົາເຮືອນບໍ່ທັນ ຕ້ອງຍໍພາເຂົ້າຊ່ອຍມື້ນີ້ເນາະ. ມາຊ້າດີກວ່າບໍ່ມາພີ່ນ້ອງເອີຍເນາະ. ນີ້ເພິ່ນ ກໍຊິປັດດຶງ ເນາະ ເພິ່ນກຳລັງກະກຽມຄົນເຂົ້າຂົ້ວ ຄົນລະບໍ່ເຂົ້າຂົ້ວ? ກຳລັງເນາະ ກຳລັງຜຶກອັນຜັກຫຍ້າລົງພີ່ນ້ອງເອີຍ. ໄປຫາມາຫຼາຍວັນ. ເອົາ ໄດ້ມີໂອກາດມາປະຊິດທິດແທບກັນໄປຊີ້ ແລ້ວກໍຂໍຖ່າຍຮູບແບບງາມໆແດ່ຈັກຮູບໜຶ່ງນ້ອງເນາະ. ນ້ອງນ້ຳໃກ້ຊິດກັນໜ້ອຍໜຶ່ງ. ໂອ້ ເນາະ ໃຫ້ເບິ່ງຂໍແດ່ ໜຶ່ງ ສອງ ຍິ້ມແປ້ນໆ ລາວກໍ ຍິ້ມດີກວ່າ ຍິ້ມງາມໆດີກວ່າ. ໜ້າບູດລະບາດນີ້. ໜຶ່ງ ສອງ ໜຶ່ງ ສອງ ເອີຍເນາະ ເອົາ ຖ່າຍຮູບ ຖ່າຍຮູບ ມາບາດນີ້. ແລ້ວ ແລ້ວ ແລ້ວບໍ່? ໄປບໍ່ສອນ ໄປບໍ່ສອນ. ເຂົ້າໄດ້ເຈົ້ານະ ເຂົ້າໄດ້. ບໍ່ຕ້ອງຕື່ນເຕັ້ນ ເບິ່ງຫົວໃຈກ່ອນ ກັນກິນພີ່ນ້ອງເອີຍເນາະ. ໂອ້ ຫົວໃຈເຕັ້ນ ຫົວໃຈເຕັ້ນຕຶກໆໆ ບໍ່ສອນກໍໄດ້ເນາະ. ໄປແລ້ວເຮົາກໍໄດ້ເນາະ. ດ່າແລ້ວພີ່ນ້ອງເອີຍເນາະ ຍັງໜຸ່ມເປັນໄວລຸ້ນຢູ່. ໃສ ເຮັດຈັ່ງໃດ ຮັບຕໍ່ບໍ່? ຮັບລົງມາແບບນີ້ບໍ່? ເອົາ ບ່າວເຜິ້ງມາ ໂດຍ ບ່າວຂ້ອຍຊິຍື່ນເທິງໆລົງມາໃຫ້ເດີ. ເອົາລົງໄປກິນຢູ່ເຮືອນພຸ້ນບໍ່ແມ່? ທາງອັນນອກພຸ້ນບໍ່? ເອົາ ບໍ່ລາວມີແຕ່ເອີ້ນຊ່າງເອີ້ນຫຍັງມາເປາະຢູ່ໃນກ່ອນໄດ໋. ນີ້ເດ້ ເອົານ້ອງ ເອົາລົງກ່ອນ. ໃຈຜູ້ສາວບໍ່? ເນາະ ໂອ້ຍ. ມາ ເອົາໃສ່ນີ້ອ້າຍ ບໍ່ ອັນ ເອົາໃສ່ຖ້ວຍນະ ບໍ່ ເອົາໃສ່ຖ້ວຍນະ ມາວາງທີ່ນີ້. ເດັກອັນກະໂຕກຫັ້ນເນາະ ເອົາກະໂຕກໃສ່ຍໍ ໂອເຄ ກະໂຕກ ກະໂຕກ ກະໂຕກບ້ານເຈົ້າເອີ້ນວ່າຈັ່ງໃດນ້ອງນີ້? ກະໂຕກ ກະໂຕກຄືກັນ. ອໍ ຕັກຫຼາຍແທ້ ຕັກບໍ່ເຕັມກໍໄດ້. ໂອເຄ ບໍ່ຈັນກິນບໍ່ດິບ ຂົ້ວເອົາເນາະ. ຮະ ຂົ້ວເອົາ ອັນນີ້ອັນດິບບໍ່ກ້ານ້ອງເອີຍ. ເອົາ ມາເດີ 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 ຍື່ນມາ ຍື່ນມາ ຍື່ນມາໃຫ້ມັນສີ່ຫ້າອັນພຸ້ນ ພໍຍໍໄປຊື່ດອກ ຍໍໄປແລ້ວກໍວາງຫັ້ນນະ. ເຮືອນຫຼັງໃຫຍ່ບໍ່ເຫັນ ມາຢູ່ພີ້ ເດີ ເດີ. ເອົ້າ ນ້ອງຫຼ້າ ບໍ່ສອນ ລົງເຈົ້າ ໂອ້ຍ ມາຫຍັງອັນນີ້ ໂອ້ຍ ເອົານີ້ ໃຫ້ນ້ອງສອນເພິ່ນຍໍ ຈັບ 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 ໂອ້ຍ ເນາະ. ເອົາ ຕັກອີກ ເອົາຖ້ວຍຢາງຫັ້ນຕັກອີກ ແລ້ວກໍຍໍໄປພຸ້ນອີກເນາະ ເພາະວ່າຢູ່ພຸ້ນຍັງຫຼາຍຄົນຢູ່. ເອົາໃສ່ກະໂຕກຫັ້ນມາໃຫ້ເນາະ. ນີ້ກະໂຕກນີ້ ກະໂຕກນີ້ໂລດ. ແມ່ນໆ ຕັກໃສ່ນີ້ໂລດ. ເອົາ ໄປເຮົາກໍລ້ຽງ. ພໍສ່ຳນັ້ນກໍໄດ້ແລ້ວ. ບໍ່ຕ້ອງຕັກຫຼາຍກໍໄດ້. ໂອເຄ ຫຼາຍຖ້ວຍເອົາ. ເອົາ ປຶບ ອັນນີ້ໄປຢາຍເພິ່ນ ໄປຢາຍເອົາ. ອ້າວ ເອົາໄວ້ເລີຍ. ນີ້ ແມ່ຕັ້ງເລີຍ ເອົາ ເຫັນອອນຈານເລີຍ ກະຈຽງເລີຍ ຈານເລີຍ. ແລ້ວຊິເອີ້ນຊ່າງເອີ້ນຫຍັງມາ ເຮັດນັ້ນໃຫ້ກິນນຳກັນ ແມ່ນໆ ເອີ້ນເພິ່ນມາຫັ້ນແຫຼະ ເພິ່ນໃຫ້ພັກກ່ອນ ໃຫ້ກິນເຂົ້າກ່ອນ ໂດຍ ເອີ້ນຊ່າງໃຫ້ຢຸດກ່ອນກໍໄດ້ເນາະ ຊ່າງ ໂອ້ຍ ໂທດນຳແມ່ເດີ ເຂົ້າເຂົາບໍ່ມາ ຊ່າງກໍໄດ້ ໂທ້ ມາ ພີ່ນ້ອງເອີຍ ເປັນໄດນ້ອງສອນ ໄປ ຫົວໃຈເຕັ້ນ ໃຈສັ່ນ ໃຈສັ່ນ ສັ່ນແຮງບໍ່ ເອີ ຕື່ນເຕັ້ນຢູ່ບໍ່ເນາະ ໄປພຸ້ນ ໄປພຸ້ນ ອັນກິນເຂົ້າກິນນ້ຳພຸ້ນ ລາວກໍປົກກະຕິກໍມີແຕ່ໄປກົ້ນຕົ້ນກ້ວຍເນາະ ຢູ່ແຕ່ກັບຕົ້ນກ້ວຍຕົ້ນອ້ອຍ ຕົ້ນກ້ວຍ ບໍ່ໄດ້ມີແບບນີ້ຈັກເທື່ອ ນ້ອງໆ ໄດ້ກິນອະໄລ ກິນຢູ່ໃສ ເອົາໄປກິນນຳກັນນະ ເຮີ້ຍ ມາເດີ ມາເດີ ອັນ ຢູ່ນີ້ເດ້ ເພິ່ນຮຽບຮ້ອຍແລ້ວບໍ່? ເອົາ ອັນຊ່າງເດ້ ຊ່າງ ຍໍແມ່ນ້ອງສອນນຳມັນຜູ້ສາວນະ ຊ່າງແລ່ນະ ຮະ ເອົາເລີຍ ໂອ້ ຊ່າງມາກິນເຂົ້າ ຊ່າງມາກິນເຂົ້າ ຕາຍຄັກບາດນີ້ ນີ້ເອົາ ມາກິນເຂົ້າກ່ອນ ໂອ້ຍ ຕາຍ ຊ່າງບໍ່ມາບາດນີ້ ແລ້ວກັນຜູ້ຊາຍ ໂອ້ຍ ບໍ່ເບິ່ງນີ້ ກັບໄປ ຊ່າງເພິ່ນບໍ່ກິນເພິ່ນວ່າ ເຈົ້າເນາະ ລາວວ່າເອົາໂຕນີ້ກ່ອນລາວວ່າ ລາວຢາກໃຫ້ມັນແລ້ວໄດ໋ ແມ່ນ ຢາກໃຫ້ມັນແລ້ວ ໂອ້ ເອົາແບ່ງໄປພຸ້ນນຳກໍໄດ້ ຄັນມັນ ທາງນີ້ມັນຫຼາຍ ຫຼາຍ ຫຼາຍອັນກັນບ້ານນະ ກໍກິນບໍ່ ຢາກໃຫ້ເດັກນ້ອຍກິນ ໃຜກິນນີ້ ເຂົາບໍ່ກິນເດ້ ເຂົາບໍ່ກິນ ກິນກັບຜູ້ໃຫຍ່ເຮົາໄດ້ແຫຼະ ເພິ່ນກິນແລ້ວແຫຼະ ເຮົາກໍໄດ້ ມາ ເອົາຂຶ້ນ ມາ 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 ກິນໂລດ ດຽວຖ້າຕົວຂົ້ວກ່ອນ ໃຫ້ນ້ອງເພິ່ນຂົ້ວ ດິບແດ່ຂົ້ວແດ່ເນາະ ດິບແດ່ຂົ້ວແດ່ກໍໄດ້ ໂດຍ ຂົ້ວອັນໜຶ່ງ ຂົ້ວອັນໜຶ່ງກໍໄດ້ ແລ້ວກໍດິບເອົາມາໄວ້ອີກອັນໜຶ່ງ ເອົາໄປຂົ້ວ ເອົາໄປຂົ້ວກ່ອນ ໝູບໍ່ນີ້ຮະ ຊີ້ນ ຊີ້ນງົວ ຊີ້ນງົວ ເອົາ ພີ່ນ້ອງເອີຍເນາະ ກະມື້ນີ້ ໂອ້ ບໍ່ນິ່ງເລີຍພີ່ນ້ອງເອີຍ ທາງຜູ້ບ່າວເຮົານີ້ເນາະ ໃສ່ເສື້ອໂຊຜູ້ສາວໜຶ່ງເນາະ ເທ່ເດ້ລາວເດ ໄປຂຶ້ນນັ່ງເນາະ ຂຶ້ນນັ່ງເທິງ ຂຶ້ນນັ່ງ ຂຶ້ນນັ່ງກິນເຂົ້າໄດ້ ລາວຍັງບໍ່ໄດ້ກິນເຂົ້າເດ້ ລາວເຮັດນັ້ນ ຖົງໜຶ່ງນີ້ຄຳດຽວລາວເວົ້າແຕ່ເກົ່າເດ້ ຖົງໜຶ່ງຄຳດຽວເລີຍ ແມ່ນ ຜູ້ສາວມາກິນນຳລາວຊິບໍ່ຕື່ນເຕັ້ນບໍ່ ເອົາສອນ ຊ່າງເພິ່ນບໍ່ມາພີ່ນ້ອງເອີຍມື້ນີ້ ເພິ່ນວ່າບໍ່ເປັນຫຍັງ ຍັງເຊົ້າຢູ່ວ່າຊັ້ນ ຍັງເຊົ້າລາວວ່າ ໂອເຄ ບັນຍາກາດມື້ນີ້ກໍຕ້ອນຄຶ້ມຟ້າຄຶ້ມຝົນເນາະ ຢູ່ກັບພານ້ອງສອນມາເບິ່ງຜູ້ແສບສາວ ຫົວໃຈກະຊຸ່ມກະຊວຍກ່ອນ ດຽວໄປປູກມັນ ໂອ້ຍ ໃຈກະຊຸ່ມກະຊວຍຄັກດີເນາະເຈົ້ານີ້ເນາະ ເພິ່ນເອີຍ ເຕັມຢູ່ບາດນີ້ເນາະ ແລ້ວນີ້ເບິ່ງໃຫ້ນ້ອງສອນເພິ່ນນີ້ແຫຼະ ຫົວໃຈກະຊຸ່ມກະຊວຍເນາະ ເຈົ້າເຂົ້າບໍ່ນ້ອງ ບໍ່ໄໝ່ ບໍ່ໄໝ່ ມາຮັບຊ່ອຍແດ່ ຮັບຊ່ອຍແດ່ ເອົາເວົ້າຄືເຈົ້າເວົ້າເມື່ອກີ້ນີ້ຢູ່ ເຈົ້າເວົ້າກີ້ນີ້ເຈົ້າເວົ້າຫຍັງເກາະ ວ່າຫຍັງ ໜ້າກິນຈັງເລີຍ ໜ້າກິນ ໜ້າກິນນີ້ຄືຫຍັງ ລາບຫຼືຫຍັງ ລາບ ມາ ຂຶ້ນມານຳກັນລາບ ເຮົາກໍແຊວນ້ອງ ມາກິນເຂົ້ານຳກັນພີ້ ນ້ອງເພັດ ໃສ່ນ້ອງນ້ຳນະ ມາ ມາພີ່ນ້ອງກິນເຂົ້ານຳກັນ ມາເດ້ ມາເດ້ ຂຶ້ນມາເດ້ ເດີເນາະ ເອົາ ຂຶ້ນມາ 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 ພີ່ນ້ອງ ມີແຕ່ ໂດຍ ຂໍໂຕກິນເຂົ້າກິນນ້ຳກັນເດີ ພີ່ນ້ອງເອີຍເນາະ ມາ ມານ້ອງນ້ຳມາ ດຽວ ເຂົ້າກັບເຂົ້າງາມຊ້ຳເນາະ ເຂົ້າເນາະ ແບບວ່າ ເຂົ້າແບບອັນອາຈານຊື້ມາມື້ວານນີ້ບໍ່? ແມ່ນໆໆ ເຂົ້າເຮົາຊື້ມາມື້ວານນີ້ແຫຼະ ມັນກໍໄດ້ແບບວ່າ ເຂົ້າໃໝ່ພີ່ນ້ອງເອີຍ ເຂົ້າໃໝ່ພີ່ນ້ອງເອີຍເນາະ ມັນກໍຖືກໃຈວ່າອັນ ແມ່ນໆ ສອນແລ້ວນີ້ພີ່ນ້ອງເອີຍເນາະ ເອົານ້ອງ ເອົາ ເບິດນີ້ເດີເຈົ້າເດີ ເອົາເບິດຫັ້ນເລີຍນ້ອງສອນ ກິນເບິດເລີຍ ເອົາບາດດຽວໄປ ບາດດຽວໂລດ ຄຳດຽວໂລດ ຄຳດຽວໂລດໄປ ໃຫ້ເຮັດໃຫ້ ສາວເຫັນ ເຫັນ ສາວເຫັນ ຍັບໄປອີກ ຍັບໄປອີກ ສາວນີ້ກໍບໍ່ໄດ້ອາຍຈັກດີເດ້ພີ່ນ້ອງເອີຍ ນ້ອງຫຼ້າ ໂອ້ ນ້ອງຫຼ້າບໍ່ໄດ້ອາຍເດ້ ນ້ອງຫຼ້າເນາະ ເວົ້າສອນລາວໂລດ ໂອ້ ໄປບໍ່ເປັນແລ້ວ ຄຳເຂົ້າລາວກໍຮູ້ແລ້ວນະ ຄັນອາຍບໍ່ໄດ້ເມຍເດ້ ໂອ້ ຂະໜາດລາວອາຍ ໂອ້ ຂະໜາດເອົາລາວອາຍ ຂະໜາດລາວອາຍເດ້ ກັບເຂົ້າລາວບັກໃຫຍ່ເລີຍພີ່ນ້ອງເອີຍ ເອົາ ລະວັງ ຂຶ້ນບໍ່ ມາເດີ ມາເດີ ກິນເຂົ້າ ວ່າຈະໄດ້ນີ້ ເຂົ້າ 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 ເອົາ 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 ເນາະ ເບົາສຸກຊ່ວຍເພິ່ນນີ້ ເອີ້ນ FC ແດ່ ເອີ້ນ FC ແດ່ ມາເດີ ກິນເຂົ້ານຳກັນເດີ ຄັນໃຜຢາກກິນລາບກໍມາພີ້ ອັນນີ້ປ້າ ລົງເລີຍໄດ໋ນີ້ ຝົນຕົກແລ້ວນີ້. ເນາະ ຖືວ່າເທວະດາຮັກແພງອີ່ຫຼີເຮືອນລາວນີ້ພີ່ນ້ອງ ຝົນບໍ່ຕົກ. ລາວ ພໍແລ້ວ ລາວຈະເຮັດວຽກເກັ່ງເນາະ ລາວກິນເຂົ້າຄຳໃຫຍ່ພີ່ນ້ອງເອີຍເນາະ. ເອົາໃໝ່ ຄຳປົກກະຕິອະ. ບໍ່ ຂ້ອຍບອກລາວເມື່ອກີ້ນີ້ ໄດ້ນີ້ເນາະ ນ້ອງອະເລີເນາະ. ຂ້ອຍບອກລາວກີ້ນີ້ວ່າຖົງດຽວພໍເດີວ່າຊັ້ນ. ມັນບໍ່ພໍແລ້ວຖົງໜຶ່ງ ຂ້ອຍເບິ່ງຄັກແລ້ວ. ບໍ່ ລາວໃສ່ສາມຄຳບໍ່ນະ? ຄຳງ່າຍໆ. ເອົາເນາະ ກິນໂລດເນາະ ເພື່ອວ່ານ້ອງເພິ່ນໃຊ້ພະລັງງານຫຼາຍພີ່ນ້ອງເນາະ. ມາໄດ້ ຂ້ອຍກໍເນາະ ເຫັນນ້ອງສອນກິນ ຂ້ອຍກໍຢາກຄືກັນໄດ້ນີ້ພີ່ນ້ອງເອີຍ. ເອົາ ເອົາ ເຂົ້າ ເປັນຕາແຊບຊ້ຳມະ. ເອົາກ່ອນ ກ່ອນເດີ. ເອົາເຂົ້າໄປອີກເນາະ. ເຂົ້າກັນພີ່ນ້ອງເອີຍເນາະ. ຍັບໆ ນ້ອງລານ້ອຍເພິ່ນວ່າເພິ່ນຢາກກິນລາບ ມາທາງນີ້ເພິ່ນວ່າເນາະ. ມາເດີພີ່ນ້ອງເດີ ກິນເຂົ້າເນາະ ກິນເຂົ້າຮ່ວມພາມື້ນີ້ ມື້ສັນວັນດີ ມື້ຍຸກມື້ຍໍພີ່ນ້ອງເອີຍ. ຍໍເຮືອນຕູ້ເຈັດປີເນາະ. ມີລາບ ລາບອັນອີ່ຫຍັງກໍ ຕະເລຍບໍ່? ບໍ່ແມ່ນ ເລາະ ເລາະ ງົວ ງົວວ່າຈັ່ງໃດກໍ ເລາະ ເລາະ ເວົ້າໃຫ້ປູດກັບເຂົ້າຊະນາວັນຈັນຈັກບາດເດີ. ໂອ້ຍເນາະ ບໍ່ເຮັດເດ້ເນາະ ບໍ່ເຮັດເດ້ໂຕນັ້ນ ບໍ່ເອົາ ບໍ່ເອົາ. ສຽງຫົວ. ດຽວເຮັດໃຫ້ລາວຫົວກວ່າເນາະ. ໃຫ້ລາວຫົວ ຈະນັ້ນລາວພົ້ນກັບເຂົ້າອອກຈາກວັນຈັນນີ້. ເອົາ ກໍເຮັດໃຫ້ລາວພົ້ນກັບເຂົ້າຈາກວັນຈັນນັ້ນ. ເອົານ້ຳມາໃຫ້ລາວ ລາວແຄ້ນນະພີ່ນ້ອງເອີຍ. ເອົາ ນ້ອງເອົານ້ຳເດີ. ມາເດີ ມາເດີ ມາເດີ. ກິນເຂົ້າກິນນ້ຳກັນພີ່ນ້ອງ ກັນໄປເດີ ເນາະ ສະບາຍດີ. ຈະບໍ່ທັນນ້ອງສອນເດີ. ຈົບຄລິບກັນໄປເນາະ. ສະບາຍດີໝົດທຸກຜູ້ທຸກຄົນເດີ ສະບາຍດີ ສະບາຍດີ. ຂອບໃຈຫຼາຍໆເນາະ. ເອົາ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ນ້ອງນ້ຳ ຂອບໃຈນ້ອງນ້ຳເນາະ ນ້ອງເພັນ ທີ່ມາຊ່ວຍເຮືອນປະຕູເຈັດປີເພິ່ນພີ່ນ້ອງ. ໂດຍ ໂອເຄ ຂາດຄົນໜຶ່ງເນາະ ເນາະ. ສາວເຮງເພິ່ນໄປວຽກບໍ່? ເອີຍ ບໍ່ແມ່ນສາວ ໄປວຽກ ສາວເຮງ ສາວເພັດ ສາວເຮງບໍ່? ເພິ່ນເຮັດວຽກ ກໍບໍ່ໄດ້ມານຳພີ່ນ້ອງເນາະ. ມີແຕ່ສາມສາວເພິ່ນເນາະ ສາມສາວ ສາມແມ່ຄົວມື້ນີ້ ສາມແມ່ຄົວ ໜຶ່ງພໍ່ຄົວເນາະ ນ້ອງສອນເນາະ. ໂດຍ ແຊບໆ ມາ ແອມ ແອມ ແອມເດີ ແອມເດີ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ເອົ້າ ຄລິບນີ້ກໍລ່ຳລາພຽງສ່ຳນີ້ກ່ອນຊະເນາະພີ່ນ້ອງເນາະ. ເຈີກັນໃໝ່ຄລິບໜ້າເນາະ. ດຽວຊິພາຕຳໝາກຫຸ່ງສູ່ກັນກິນຢູ່ດອກເນາະ ຊ່ວງເວັນໆເນາະ. ເຂົ້າປຸ້ນເນາະ. ເອົ້າ ເຂົ້າປຸ້ນກໍໄດ້ ເຂົ້າປຸ້ນກໍດີ. ສະບາຍດີ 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 ໄປເນາະ ກິນເຂົ້າກ່ອນບາດນີ້.